ນັບແຕ່ເດືອນມັງກອນຫາເດືອນພຶດສະພາ 2025 ພາຍໃນນະຄອນຫຼວງວຽງຈັນໄດ້ເກີດໄຟໄໝ້ລາມປ່າແລ້ວຢູ່ໃນຫ້າເມືອງ, ມີຈຳນວນ 25 ບ້ານ, ເຊິ່ງມີເນື້ອທີ່ຖືກເສຍຫາຍທັງໝົດ 800 ກວ່າເຮັກຕາ, ໃນນັ້ນເມືອງສັງທອງ ແລະ ເມືອງນາຊາຍທອງຫຼາຍກວ່າໝູ່. ໃນວາລະການດຳເນີນກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 47 ເຊິ່ງຈັດຂຶ້ນໃນເມື່ອບໍ່ດົນມານີ້ ແມ່ນໄດ້ຮັບຟັງການລາຍງານກ່ຽວກັບສະພາບການເກີດອັກຄີໄພ, ໂດຍສະເພາະໄຟລາມປ່າ ແລະ ມາດຕະການສະກັດກັ້ນຮອງຮັບເພື່ອແກ້ໄຂບັນຫາສະເພາະໜ້າ, ເຊິ່ງທາງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນໄດ້ລາຍງານໃຫ້ຮູ້ວ່າ ຕໍ່ກັບວຽກງານການສະກັດກັ້ນ ແລະ ດັບມອດໄຟປ່າ ໃນໄລຍະຜ່ານມາ, ນັບແຕ່ເດືອນມັງກອນຫາເດືອນພຶດສະພາ 2025 ພາຍໃນນະຄອນຫຼວງວຽງຈັນໄດ້ເກີດໄຟໄໝ້ລາມປ່າຂອບເຂດຫ້າເມືອງນອກ, ມີຈຳນວນ 25 ບ້ານ 37 ຈຸດ, ມີເນື້ອທີ່ເສຍຫາຍທັງໝົດ 822.8 ເຮັກຕາ. ໃນນີ້ເມືອງສັງທອງມີ 14 ບ້ານ 14 ຈຸດເກີດໄຟ, ມີເນື້ອທີ່ເສຍຫາຍ 357 ເຮັກຕາ. ເມືອງສີໂຄດຕະບອງມີສາມບ້ານ, ຈຸດເກີດໄຟສາມຈຸດ, ມີເນື້ອທີ່ເສຍຫາຍ 27 ເຮັກຕາ. ເມືອງນາຊາຍທອງມີສອງບ້ານ, ຈຸດເກີດໄຟແປດຈຸດ, ເນື້ອທີ່ເສຍຫາຍ 335.3 ເຮັກຕາ. ເມືອງໄຊທານີມີສາມບ້ານ, ສາມຈຸດເກີດໄຟ, ມີເນື້ອທີ່ເສຍຫາຍ 36 ເຮັກຕາ ແລະ ເມືອງປາກງື່ມມີສາມບ້ານ, ຈຸດເກີດໄຟເກົ້າຈຸດ, ມີເນື້ອທີ່ເສຍຫາຍ 67.5 ເຮັກຕາ. ນອກຈາກນີ້ຍັງໄດ້ສົມທົບກັບກົມຄຸ້ມຄອງອຸທິຍານແຫ່ງຊາດພູເຂົາຄວາຍ ແລະ ອົງການປົກຄອງບ້ານຫ້າບ້ານຄື ບ້ານນາຄາຍ, ນາງົມໃໝ່, ຊຽງແລນາ, ບ້ານໂນນ ແລະ ບ້ານເວີນກະເບົາ, ສ້າງແລວກັ້ນໄຟປ່າຈຳນວນ 8,600 ແມັດ, ໄລຍະຫ່າງ 4 ຫາ 5 ແມັດ. ຕໍ່ກັບການຕິດຕາມເຝົ້າລະວັງແກ້ໄຂດັບມອດໄຟປ່າຢູ່ຂອບເຂດນະຄອນຫຼວງວຽງຈັນ, ທາງພະແນກກະສິກຳ ແລະ ປ່າໄມ້ ໄດ້ແຕ່ງຕັ້ງວິຊາການລົງຊີ້ນຳແຕ່ລະເມືອງ ແລະ ໄດ້ອອກແຈ້ງການໄຟໄໝ້ລາມປ່າໃນຂອບເຂດນະຄອນຫຼວງວຽງຈັນ, ໄດ້ສ້າງແຜນວຽກງານ ແລະ ໄດ້ລົງເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 11/ນຍ ກົດໝາຍປ່າໄມ້ ແລະ ຄຳສັ່ງເຈົ້າຄອງນະຄອນຫຼວງວຽງຈັນ ໄດ້ທັງໝົດຫ້າຄັ້ງ ໃນຈຳນວນສີ່ເມືອງຄື ເມືອງໄຊທານີ, ເມືອງປາກງື່ມ, ນາຊາຍທອງ ແລະ ເມືອງສີໂຄດຕະບອງ. ສຳລັບແຜນການໃນຕໍ່ໜ້າ ຈະໄດ້ເພີ່ມທະວີການໂຄສະນາເຜີຍແຜ່ຄຳສັ່ງ 11/ນຍ ໃຫ້ລົງສູ່ຮາກຖານ, ໂດຍສະເພາະຢູ່ຂັ້ນບ້ານໃຫ້ກວ້າງຂວາງ, ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງຕິດຕາມກວດກາ ແລະ ເຝົ້າລະວັງການບຸກລຸກຈັບຈອງເນື້ອທີ່ດິນປ່າໄມ້ໃນຂອບເຂດປ່າສະຫງວນແຫ່ງຊາດພູພະນັງ ແລະ ອຸທິຍານແຫ່ງຊາດພູເຂົາຄວາຍ. ພ້ອມນີ້ກໍຍັງໄດ້ກະກຽມຄວາມພ້ອມທາງດ້ານແຮງງານ, ອຸປະກອນເພື່ອຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າໃນຂອບເຂດນະຄອນຫຼວງວຽງຈັນ ແລະ ຕ້ອງໄດ້ສ້າງກອງທຶນສະເພາະນຳໃຊ້ເຂົ້າໃນວຽກງານຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າ.